ນີ້ປາມຶງນະ. ຮະ? ປາບໍ່ລະ? ປານ້ອຍພີ່ນ້ອງ ປາ ບໍ່ແມ່ນປາຄໍກັ້ງໄດ໋. ຫາວຽກໃຫ້ລຸງເຮີມອີກກ່ອນພີ່ນ້ອງເນາະ. ແກງໜໍ່ໄມ້ສົດໆ ສົດໆ ມື້ນີ້ເນາະ ຈັກສົດບໍ່ສົດແລ້ວພີ່ນ້ອງເນາະ ຫັກເອົາຈາກປ່າໃໝ່ໆ ສົດໆ ເລີຍ. ອຸ້ຍ ເຢັນຄັກອີ່ຫຼີນີ້ເນາະ. ໂອ້ ເອົາມັນອອກ ວ້າ ໂດຍ ເຮົາຄິດວ່າບໍ່ມີເດ້ບ່າວ ຄິດວ່າມັນບໍ່ໄດ້ອອກ. ໂອ້ຍ ຂາວອຸຊົ່ວເລີຍນີ້. ເອົາ ພີ່ນ້ອງເນາະ ເອົາ ຄ່ອຍໆ ຄ່ອຍໆ. ໂອ້ຍ ຊິຮອດກໍໜໍ່ໄມ້ຢູ່ບໍ່ເດ້ບາດນີ້ເນາະ. ເອົາ ໄປໆ ເນາະ ຄວາມຫ້າວດອງໆ ແຕ່ເຊົ້າໆ ພີ່ນ້ອງເນາະ. ຊວນບ່າວເຜິ້ງຢາກມາຫາໜໍ່ໄມ້ວ່າຊັ້ນເນາະ. ນ້ອງໆ ຄືຄືນມື້ນີ້ເນາະ ຕື່ນແຕ່ເຊົ້າ ຢາກກິນຝີມືລຸງເຮີມວ່າຊັ້ນຊະ. ຊິລອດຢູ່ບໍ່ເດ້ນ້ອງໃຈດີນີ້ເນາະ ຍ່າງຍັງບໍ່ຮອດໃສຊ້ຳ ຕຳໜ້າຕຳຫຼັງໄປແລ້ວບາດນີ້. ຕາລາວກໍລັບ ໃຈລາວຈົດຈ້ອງໃສ່ແຕ່ກັບໜໍ່ໄມ້ວ່າຊັ້ນຊະເນາະ. ໂອ້ຍ ນ້ຳເຢັນ. ໂອ້ ແມ່ນຫຍັງອັນນັ້ນ? ດຽວໜູພຸກ ອາຈໍ. ເອົາ ພີ່ນ້ອງເນາະ ເປີດຄລິບເປີດພາບມາມື້ນີ້ກໍປ່ຽນບັນຍາກາດເຂົ້າປ່າເຂົ້າດົງເນາະ. ປ່ຽນສະຖານທີ່ແດ່ ເອົາແຕ່ບ່ອນເກົ່າບ່ອນເດີມຫຼາຍ ຢ້ານວ່າປ້າລຸງ FC ເພິ່ນຢາກເບື່ອເນາະ. ເອົາ ຢ່າເພີ່ມເບື່ອກັນເດີພີ່ນ້ອງເດີເນາະ. ຈັ່ງໃດກໍຢູ່ຄອຍເປັນກຳລັງແຮງເຊຍແຮງໃຈໃຫ້ທາງນ້ອງໆ ເພິ່ນເສຍກ່ອນພີ່ນ້ອງເນາະ. ເອົາ ອັນນີ້ເປັນທາງລົດບໍ່ລະ? ທາງລົດ. ໂດຍ ເປັນທາງນ້ຳພ້ອມອັນນີ້ເນາະ. ນີ້ ຖ້າ ບ່າວ ໂດຍ ທາງອັນນີ້ອັນນັ້ນ ນັ້ນນະ ຊິໝົດຄຸບາດນີ້. ເອົາ ເອົາ ບຶ້ມບຶ້ມບ້ຳຂຶ້ນແລ້ວພີ່ນ້ອງເນາະ. ຄ່ອຍຫັກເອົາຫຼາຍເອີຍ ສະລະເນາະ ຄ່ອຍໆ ບໍ່ມີພະຍາດໄປຊິງເຮົາດອກ. ເອົາ ກ່ອນອື່ນເລີຍເນາະ. ທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານ ທີ່ເຂົ້າມາຮັບຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າພີ່ນ້ອງເນາະ. ບໍ່ວ່າຝັ່ງໄທ ຝັ່ງລາວ ແລະກະທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າ. ວ່າຢູ່ຄືຊິໜັກໆຫູດອກໄມ້ເນາະ. ໄດ້ມາຄົນລະດອກມື້ນີ້ເນາະ. ນ້ອງເພິ່ນກະໜຶ່ງດອກ. ໂດຍ ສະບາຍດີນ້ອງ. ເອົາ ຫັກເອົາສະຫຼຳຈັ່ງໄດ້ຫຼາຍເນາະ. ນ້ອງລ້ຽງເພິ່ນເຊົາແລ້ວບໍ່ລະ ເຈັບແຂນເຂົານະ? ໃກ້ຊິເຊົາແລ້ວເນາະ. ເອົາ ຫັກບໍ່ໄດ້ ຫັກອອກເຄິ່ງໜຶ່ງແລ້ວກໍໄດ້ ບໍ່ໄດ້ຈະມາແກະເອົາ. ສັບບໍ່ບາດນີ້? ແມ່ນລະບ່າວວ່າຢູ່ບໍ່ໄດ້ຖືພ້າມາບໍ່? ແມ່ນ. ເອົາ ສ່ຳນັ້ນແຫຼະ ພໍດີສຽບໄດ້ກໍພໍແລ້ວປະ. ໃສ່ທາງນ້ອງໃຈດີຂຸດກຸ່ນໆຢູ່ພຸ້ນ. ບໍ່ ຄືຊິຫົວໃຫຍ່ຊ້ຳ. ມີແຕ່ຄົນຂຸດແລ້ວ ມີແຕ່ເພິ່ນຂຸດແລ້ວ. ນ້ອງໃຈດີເພິ່ນກໍອີກໜຶ່ງດອກ ພີ່ນ້ອງເນາະ. ດອກໄມ້ໃສ່ຫູວ່າຊັ້ນຊະ. ໄດ້ມາຄົນລະດອກເຊົ້ານີ້ພີ່ນ້ອງເນາະ. ຄືຊິມີປາຊ້ຳແຫຼະອັນນີ້ເນາະ. ມີຢູ່ບໍ່ປານີ້? ມີຢູ່. ໄປຍ່າງລະຍ່າງ ລະບ່າວເອົາຊິຍ່າງຄັດທ້າຍໃຫ້ດອກ. ເອົາ ອັນມາຊິຖືໃຫ້ມານະ. ໄປຍ່າງກໍຈະ ເອົາ ຫາວຽກໃຫ້ລຸງເຮີມອີກກ່ອນພີ່ນ້ອງເນາະ. ແກງໜໍ່ໄມ້ສົດໆ ສົດໆ ມື້ນີ້ເນາະ. ຈັກສົດບໍ່ສົດແລ້ວພີ່ນ້ອງເນາະ ຫັກເອົາຈາກປ່າໃໝ່ໆ ສົດໆ ເລີຍ. ອຸ້ຍ ເຢັນຄັກອີ່ຫຼີນີ້ເນາະ. ນ້ຳມາແຕ່ພູ. ນີ້ໆ ທາງນີ້ນະບ່າວ ວ່າໄປນຳ ຫື? ນ້ຳລິນ. ໄປເອົາຫຍັງ ເກາະ? ທາງນັ້ນ ທາງນ້ຳລິນນະ. ຮະ? ເຮົາໄປຢູ່ນ້ຳພູ ຢູ່ນ້ຳລິນ. ໂອ້ ນ້ຳລິນ. ໂອ້ ເຮົາຍ່າງຂຶ້ນໄປຊິຮອດບໍ່? ໄກບໍ່? ໄກ. ໂອ້ ໂອ້ ໃສ່ ຢ້ານເດ້. ຮະ? ເຮົາຢ້ານ ເຮົາຢ້ານເດ້ບ່າວ. ຢ້ານຫຍັງ? ເບິ່ງໜໍ່ໄມ້ນີ້. ໂອ້ ເອົາມັນອອກ ວ້າ ໂດຍ ເຮົາຄິດວ່າບໍ່ມີເດ້ບ່າວ ຄິດວ່າມັນບໍ່ໄດ້ອອກ. ໂອ້ຍ ຂາວອຸຊົ່ວເລີຍນີ້. ເອົາ ສັບເອົາດີໆລະ. ອັນນ້ອຍໆນີ້ບໍ່ຄ່ອຍເອົາກໍໄດ້ຊະ. ຫາເບິ່ງດູເຖິງໆ ທີ່ວ່າມີເຫັດປວກອອກຢູ່ບໍ່ຈັກນີ້ເນາະ. ເອົາແຕ່ໜໍ່ໃຫຍ່ເດີບັດນີ້ເດີ ແໜງມັນບໍ່ເອົາເດີ. ຫຍັງນະ ແມງມັນນະ? ຫຶ? ແໜງນ້ອຍທີ່ມັນຊີ້ຢູ່ເທິງຫັ້ນເດ້. ຂຸດຫາຫຍັງ? ຂຸດຫາໜໍ່ໄມ້ບໍ່? ພໍແລ້ວ ມັນຊິເຈື່ອນຂອງເພິ່ນ. ບໍ່ຂຸດກໍຢ່າຫຼາຍ ແຕ່ບ່າວຢ້ານມັນຕຶ້ມຕຳຂຶ້ນມາເດ້. ບໍ່ ອອກແລ້ວບໍ່? ນັ້ນ ເຫັນບໍ່ ບ່າວວ່າແລ້ວມັນຕ້ອງອອກ. ເຈົ້າໃຫ້ບໍ່ອອກໃສ? ຍັງເຮີ້ຍ. ສ ໂອ້ຍ ຂາວອວດສວດຢູ່ນີ້ເນາະ. ເອົາ ຫາວຽກໃຫ້ລຸງເຮີ້ງກ່ອນພີ່ນ້ອງເນາະ. ຊຶບ ຊຶບ ທາງບ້ານນ້າບ່າວນີ້ຄືຊິສະອອນແບບນີ້. ແມ່ນ ມີຢູ່ແຕ່ກໍບໍ່ຫຼາຍເດ້ນ້ອງ ມີນ້ອຍໆນະ. ໂອ້ ເຂົາໄປຂາຍ ທາງນັ້ນຫາກິນກໍຍັງຍາກ. ໂອ້ ງາມດີນີ້ພີ່ນ້ອງເນາະ ຂາວສວຍຢູ່. ເບິດແລ້ວບໍ່? ໄປເລາະຂຶ້ນໄປເລື້ອຍໆ ເອົາບັນຍາກາດໃຫ້ປ້າລຸງເພິ່ນເບິ່ງແດ່ເນາະ. ມື້ໜ້າພໍໄດ້ມາຫາກິນອີກ ເພີ່ມເອົາເບິດຫຼາຍບ່ອນນີ້ນະ. ບັດທີ່ເຈົ້າຢາກຈັ່ງໄດ້ບໍ່ໄດ້ຫາກິນໄກ. ບຸກປ່າອີກແລ້ວພີ່ນ້ອງເນາະ. ໂອ້ຍ ດີເດ້ນີ້ ນ້ອງເຈດີຍ່າງເລີຍ. ເຈົ້າ ໜໍ່ໄມ້ຫຍັງອັນນີ້ລະ? ໄມ້ໄລ່ບໍ່? ໜໍ່ໄມ້ນັ້ນ ໜໍ່ໄມ້ໄຜ່ບໍ່? ໄມ້ໄຜ່ບໍ່? ໂດຍ. ພໍດີແຫຼະຫັ້ນນະ ສັບອວດໂລດ. ໂອ້ຍ ຂ້ອຍຄືບໍ່ເຫັນ. ໄປ ສຽງນົກຫູປູປີກແງດໆໆໆຢູ່. ໂອ້ຍ ອາຈໍ ຂ້ອຍກໍຄິດວ່າໜູ ຫູກໃຫຍ່. ໜໍ່ໄມ້ນະບໍ່? ຫຶ ໄປລາກເຂົ້າໄປພຸ້ນນະ. ໂອ້ ສວດ ໜໍ່ໄມ້ນະບໍ່? ຫັ້ນນະ. ເອົາໜໍ່ໄມ້ໄດ້ ໂອ້ ບໍ່ເບິ່ງ ບໍ່ເບິ່ງນີ້ ໂອ້ ໜໍ່ໄມ້ເປັນ ເຮົາຍັງບໍ່ຮູ້ເດ້. ນ້ອງອັນໃຈດີລາວຕາໄວເດ້. ບໍ່ ເພາະວ່າຝົນຕົກມັນຊິອອກແລ້ວ ທາງນີ້ໜໍ່ໄມ້ມັນຫຼາຍ. ໜໍ່ໄມ້ຫຍັງຫຼາຍ? ໜໍ່ໄມ້ໄລ່ບໍ່? ໜໍ່ໄມ້ໄຜ່. ໜໍ່ໄມ້ໄຜ່ນະນີ້ຮະ. ໄປ ເອົາອັນ ພໍໄດ້ລະ ບໍ່ຕ້ອງຂວັດມັນດອກ ເອົາອັນ ກໍລະໜໍ່ກໍພໍແຫຼະເນາະ. ເຈົ້າຄືຮູ້ວ່າມັນຊິອອກໜໍ່ໄມ້? ອ້າວ ຝົນຕົກມື້ສອງມື້ກໍອອກແລ້ວ. ອ້າຍກັບລູກຊາວໄຮ່ຊາວນາຄືກັນ. ໃສ່ ບໍ່ຊິໄດ້ຊົ່ວປານໃດຫັ້ນເດ້. ໄປມັນຊິຈະໄປບ້ານໃຫ້ເຮົາ ມັນຊິອຸຍມັນເດ້. ບໍ່ ອ້າວ ບໍ່ລາວ ຢ້ານເນາະ ຢູ່ນັ້ນເນາະ. ຢ້ານ ຊິໄດ້ຢ້ານ ມື້ອື່ນ ກໍໄດ້ບໍ່ຢ້ານ. ໃນຈະກໍໃນກະປອຊິໄດ້ ໄປ ຍ່າງ ກິນອະໄລແມ່ນ ກໍໄດ້ ເຮົາໄປທາງອັນນັ້ນ ເຂົາທາງເຂົາໄປທາງທີ່ເດ້. ໂອ້ ແຕ່ເຮົາບໍ່ຢ້ານ ເຄີຍໄປ. ເຮົາວ່າບໍ່ຢາກໄປ. ໂດຍ ໂດຍ. ໂອ້ ບໍ່ຢ້ານ. ເຮົາກໍໄປທາງນີ້ ທາງໃດທີ່ເຈົ້າພາໄປ ນ້າບ່າວໄປໄດ້ເບິດ. ນ້າບ່າວບໍ່ຮູ້ ນ້າບ່າວບໍ່ໄດ້ຄິດຢ້ານໃດ໋ ແຕ່ວ່ານ້າບ່າວຮູ້ຄືເຈົ້າວ່າຊີ້ ນ້າບ່າວຄິດຢ້ານ. ໃຜຫ້ອຍຫຍັງຕ້ອງແຕ່ງໄວ້ນະ ຂ້ອຍຜ່າບໍ່? ຂ້ອຍສຽວແຕ່ແບບນີ້ພີ່ນ້ອງເນາະ ຕ້ອງແຕ່ງຢູ່ ຕາຫຼຸດລົງຢູ່. ເພິ່ນມາອາບນ້ຳຢູ່ນີ້ບໍ່ນີ້? ຂະໜູເພິ່ນກໍຕາກໄວ້ຢູ່ນີ້ເລີຍເນາະ. ປຶບ ຖ້າເຮົາບໍ່ມີນ້ຳກໍອາບຢູ່ນີ້ຄືກັນ. ປາເດ້ຫະ ອູ້ ປານ້ອຍຫັ້ນນະ ນ້ອງໃຈດີຈະຊິດຽວປາສະກູບໍ່? ປາສະກູເຫລອ? ຮະ? ອໍ ສະບູ. ໂອ້ ອໍ ນ້ອງເພິ່ນວ່າສະບູ ທາງວ່າເພິ່ນໄດ້ຍິນວ່າປາສະບູ. ເຫັນບໍ່ ເຂົາຫາ ຮຶບ ເຫັນບໍ່ ເພິ່ນມາຫາກ່ອນແລ້ວນີ້. ເຂົາຫາແຕ່ມື້ໃດນະ. ຮຶບ ຮຶບ ຄ່ອຍໄດ໋. ຮຶບ ໂອ້ຍ ຂີ້ຕົມດີດໃສ່ກົ້ນຂ້ອຍ ຂີ້ຕົມດີດໃສ່ກົ້ນຂ້ອຍແລ້ວ. ປ້າ ສົ່ງມາເພິ່ງ. ມັນບໍ່ເປັນຫຍັງດອກ ອັນນີ້ມື້ວານນີ້ອ້າຍຫາກະຊັກ ມື້ວານນີ້ແຕ່ບ່າວຊັກ ແລ້ວກະຕາກໄວ້ ແລ້ວກະໃສ່. ໃສ່ປຶບປຽກອີກ. ລອງເທົ້ານະບ່າວກະ ລອງເບົາ ລອງເທົ້າກັດຂາເດ້ ລອງເທົ້ານີ້ ຈະຖືກນ້ຳເລີຍນີ້ກໍໄດ້. ອຶບ ປ້າເບິ່ງເຂົາໄດ້ນະ. ໃຊ່ລະ ເຂົາໄດ້ມີແຕ່ໂຕນ້ອຍໆໃຫຍ່. ໂອ້ ຫາກະຫາ ຫາມື້ນີ້ບໍ່ ຫຼືມື້ວານນີ້ນະ? ຊິມື້ວານນີ້ເນາະ ມື້ວານນີ້ເນາະ. ຄືເຈົ້າມາຊ້າໂພດແລ້ວຊະນີ້. ດຽວ ບໍ່ມີເຫັດປວກບໍ່ລະ? ເຫັດບໍ່ມີ. ຄືຊິມີເຫັດປວກຫຼາຍຊ່ຳໃດ ຕາມເບິ່ງ. ນະ ເຫັດນະ ນັ້ນຢູ່ ນະ. ມັນກະໂຕດມັນບໍ່? ປລູຂຶ້ນມາຈ້ະ. ໂອ້ຍ ເດ້ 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 ແມ່ນບໍ່? ນີ້ໂຕດນີ້ກະ ເພິ່ນວ່າຫຍັງເກາະ? ເອົາ ໃຊ່ລະ ລະວ່າຍິງເອົາກໍໄດ້. ນະ ສອງອັນມາ ສອງນອນ. ໂອ້ຍ ຂຶ້ນ ຂຸດກ່ອນເດີ. ຂຶ້ນບໍ່? ເອົາ ລະວ່າຊິເອົານີ້ໃຫ້ຂ້ອຍໄດ໋. ເອີຍ ເກັບໄປແຮ່ງບຸກໄປເນາະ ລາວກໍໄດ້. ໃສ່ລະ ນ້ອງໃຈດີພໍໃສ່ລະ. ເອົາລະ ໃສ່ຢູ່ບໍ່ສຽມ? ເອົາສອງອັນນະກໍລົງມາໂລດເດີ. ບໍ່ຕ້ອງເອົາຫຼາຍ ເອົາຢາຍໆກັນໄປ. ເອົາເບິດຄັກຫຼາຍ ເພື່ອມື້ໜ້າຢາກຍ່າງມາ. ຕະປະຕະປະຕະເຮ. ໂອ້ຍ ເຢັນຈ້ອຍເລີຍພີ່ນ້ອງເນາະ ລົງນ້ຳ. ປ້າ ມັນຫັກກົງມາໃໝ່ເບິ່ງຢູ່. ໃສ? ມັນຕິດຢູ່ໃນອັນນັ້ນ. ໃສ່ໄດ້ບໍ່? ອຶບ ໃຫຍ່ເນາະ ງາມໆ. ລ້າງໄປເລີຍກໍໄດ້ເດ້. ມາ ມາ ສຽມໃຫ້ລະບ່າວ ຄ່ອຍລົງເດີ. ຕະຫຼູດລົງຫັ້ນບໍ່ໄດ້ເດ້. ມັນຈະດີໄປຮອດໃສອີກແຫຼະ. ໄວແທ້ໆໄດ້ທາງລາຍນັ້ນນະ. ຄ່ອຍໆ ເອົາເນາະ ຂອງດີຕິດຕົວຢ່າໃຫ້ຫາຍ. ມັນຈະດີຂຶ້ນນີ້ແຫຼະ. ໄດ້ຍິນສຽງເຂົາແຄບໆຢູ່. ອຶບ ໝົດເຂົ້າຫາແລ້ວ ມີໝົດເຂົ້າ ຫາແລ້ວບໍ່ລະ? ໂດຍ. ຈາກອາລະຍະທຳ ທາງຊາວບ້ານເພິ່ນຫາຢູ່ຫາກິນ ຫາຄ້າຫາຂາຍກະຊີ້ແຫຼະເນາະ. ເປັນແປ້ນປາກໍໄດ້. ເຈົ້າມາຫາບ່ອຍຢູ່ບໍ່ລະທາງນີ້? ໂອ້ ຕອນນັ້ນເຮົາຫາກັບແມ່ເຮົາໄດ້ຫຼາຍເດ້. ຮຶບ ຕ້ອງໂຊກໃຜໝານມັນອີ່ຫຼີໃດ໋ ຫາໜໍ່ໄມ້ອີກກໍໄດ້. ແນວບໍ່ບົບບໍ່ແລ່ນນີ້ກໍຕ້ອງຕາດີໜ້ອຍໜຶ່ງເດ້ ຈັ່ງຊິໄດ້. ເປັນປາອີກແລ້ວຂ້ອຍມື້ນີ້ພີ່ນ້ອງເນາະ. ນ້າບ່າວໄປໄດ້ບໍ່ທາງນີ້ນະ? ຮະ? ວ່ານ້າບ່າວໄປໄດ້ບໍ່? ຫຍັງລະ? ໄປໄດ້ບໍ່ນີ້? ໄຄແນ່ ກໍໜໍ່ໄມ້ບ້ານເພິ່ນບໍ່ມີໜາມພີ່ນ້ອງເນາະ. ຂ້ອຍມີໜາມ ມີໜາມເປັນບາງອັນ ບາງພັນໄດ໋. ບ້ານນ້າບ່າວນີ້ມີແຕ່ໜໍ່ໄມ້ມີໜາມເຕັມຢູ່. ອ້າວ ຢູ່ນັ້ນກໍມີເດ້ບ່າວ. ບ້ານເຂົາເອີ້ນອະບັງທອງ ໜໍ່ໄມ້ມີໜາມ. ອະບັງທອງ ອະບັງທອງ ອະບັງທອງ. ໜໍ່ໄມ້ດຸ ໜໍ່ໄມ້ມັນດຸ ໜໍ່ໄມ້ດຸ ອະບັງທອງ. ເອີ ໝົດຄັນຂ້ອຍແລ້ວ. ຢູ່ ໝົດເຂົ້າຫາແລ້ວ. ອັນນັ້ນຫາຢູ່ລຸ່ມອີກ. ໄປລະ ບໍ່ເພີ່ມບືນໄປກໍໄດ້ ໄປທາງນີ້ກໍໄດ້ ໄປ ໄປນຳນ້ອງໃຈດີເພິ່ນ ຈັ່ງເຢັນແດ່ພີ່ນ້ອງເນາະ. ຈ້ວຍໆໄປ ຮຶບ. ບໍ່ມີທາກບໍ່ເນາະ? ໂອ້ ໃຄຢູ່ຊັ້ນບໍ່ມີທາກ. ບ່າວຢ້ານວ່າມີທາກ ຫ້ວຍ ບ່າວບໍ່ໄຫວເດ້. ໂອ້ໂຫ ໄມ້ນ້ອຍບໍ່? ໂອ້ຍ ນ້ຳປຽກກົ້ນຂ້ອຍອີກແລ້ວ. ປ້າ ເກີບດີດນ້ຳໃສ່ກົ້ນນະບ່າວລະບາດນີ້. ເຢັນຈ້ອຍໆຢູ່ນີ້. ເອີ ດີດໃສ່ກົ້ນລາວຄືກັນ. ນ້ຳມັນເຢັນໆດີເດ້ພີ່ນ້ອງເນາະ. ຍັງວ່ານ້ຳເຢັນຈ້ອຍຄັກດີ. ໃຊ່ລະ ອັນຝັ່ງນີ້ໜ້າຊິເປັນໄຮ່ເພິ່ນເນາະ. ໂອ້ຍໆໆ ໝົດຄົບ. ຄືຊິມີປາໃຫຍ່ໆ ຊ້ຳບັດບໍ່ມີເນາະ. ຄົນໄດ້ຢູ່ເທິງ. ໂອ້ ຄົນບໍ່? ຊາວບ້ານເພິ່ນກໍຫາກິນຕະຫຼອດພີ່ນ້ອງເນາະ. ບໍ່? ໃຊ່ລະ. ໂອ້ຍ ໜໍ່ໄມ້ ໂອ້ຍ ຕາດີແທ້. ອ້າວ ໄດ້ບໍ່? ໂອ້ ເຄຍເອົາລະ ເຄຍເອົາ ຄ່ອຍໄດ໋. ຈະໄດ້ອັນນັ້ນນີ້. ຮຶບ ອ້າວ ເປັນຫຍັງບໍ່? ດ້າມສຽມຫັກ. ອ້າ ຈັກໜ້ອຍ ຈັກໜ້ອຍແລ້ວ ຜ້າກໍບໍ່ໄດ້ຖືມາຊ້ຳ. ອ້າວ ຂາວເນາະ ຂາວຈັ້ວເລີຍ. ໜໍ່ໄມ້ສົດໃໝ່ເລີຍພີ່ນ້ອງເນາະ. ຫາງານໃຫ້ລຸງເຮີມອີກກ່ອນພີ່ນ້ອງເນາະມື້ນີ້. ໄປລະ ໂອ້ ກິນຫັກ. ເອົາພໍດີແກງກະຫອບຢູ່ແລ້ວ ເຮົານີ້ກໍໄດ້ ພໍດີແກງທ່ຽງ. ເຢັນດີບ້ານເຈົ້າເນາະ ນ້ຳນີ້ກໍໄດ້. ໂອ້ຍ ຕົກໃຈນຳໝານີ້ກໍບໍ່ແຮງ. ພານ້ອງປະ. ຊິບໍ່ເລິກບໍ່ນີ້? ຕົກລົງສະໂຫຼກເລິກໆນີ້ ບາດໂທ້ ພຽງຫົວເຂົ່າຢູ່ເລີຍ. ໃຊ່ລະ ມາໄດ້ບໍ່? ໂອ້ຍ ເຢັນຈົນປວດກະດູກ. ວ້າຍ ສົ່ງຂ້ອຍ. ນັ້ນແຫຼະ ເອົາໄວ້ຊັກໃນສົ່ງ. ບໍ່ໄດ້ຊັກແຕ່ຫຼາຍເດືອນແລ້ວບໍ່ຈັກ. ບໍ່ໄດ້ຊັກແຕ່ຫຼາຍເດືອນແລ້ວບໍ່ຈັກວ່າສົ່ງຊັກແດ່ວ່າ. ໃຜ? ສົ່ງເຈົ້າຫັ້ນແຫຼ້ວ. ຂ້ອຍນີ້? ແມ່ນ. ອ້າວ ກໍຊັກເນາະ. ຊັກຢູ່ບໍ່? ຊັກ. ຫຶ? ກ້ວຍເພິ່ນບໍ່? ໂອ້ ຫີນຫັ້ນນະ ຫີນທອງບໍ່ຈັກ ອັນນີ້ຄືເຫຼືອງແທ້. ແບບນີ້ພໍ່ເຖົ້າເຮັດ ພໍ່ເຖົ້າໄດ້ອັນນັ້ນ ແລ່ນອີ່ຫຍັງ ລາວໄດ້ຕະຫຼອດເລີຍ ມັນ ໂອ້ ອັນນີ້ລະແມ່ນພໍ່ເຖົ້າເຮັດ ວ່າລາວໄດ້ຕະຫຼອດ. ເພິ່ນເຮັດຫຍັງນີ້? ເພິ່ນເຮັດກັບບໍ່? ໂອ້ ເປັນຊານເລີຍພີ່ນ້ອງເນາະ. ນີ້ກ້ວຍເພິ່ນ. ໂອ້ ເວລາເພິ່ນກໍເອົາລົດຈັກມາແກ່ເອົາບໍ່ນີ້? ໄປທາງນີ້ກໍຮອດນ້ຳພຸບໍ່ລະ? ແມ່ນ ນ້ຳພຸກໍຮອດ. ຮອດຕົ້ນນ້ຳເລີຍຕິ? ແມ່ນ. ໄປຊິໄປ ຖ້າເຮົາໄປ ໄປ ພາກັນກິນມັນຄົນລະຫົວສອງຫົວ ໄປໄກບໍ່ໄດ້ເດ້. ນ້ອງໃຈດີໄຫ້ງາວໆ ແລ້ວລາວ ລາວອັນ ຍັງຫິວເຂົ້າບໍ່ຊ້ຳ ແຕ່ຫິວເຂົ້າລາວກໍບໍ່ໄດ້ປາກເດ້ ລາວກໍນັ່ງອົດຫິວເຂົ້າຜູ້ດຽວລາວ. ໂອ້ ໂຕ ທາງນັ້ນເຮົາໄປການ ຕອນນັ້ນໄດ້ ໄປການທາງນັ້ນບໍ່? ດຽວກ້ວຍໃຫ້ເຂົາເອົາໄປກິນຮອດຄວນເຮົາ. ດຽວກວດກົບເລີຍ ເນາະ ແທ້ເຮົາຈັບຂຽດນະ ແລ້ວຢູ່ນະ ແລ້ວແລ່ນນີ້ແລ່ນນີ້. ເຈົ້າມາການມື້ນັ້ນໄປທາງນີ້ຕິ? ໂອ້ ເປັນຕາອາບແທ້ນີ້ຫື. ໂອ້ ໂອ້ ບ່ອນນີ້ອາບ. ຖ້າໄປຕັກນ້ຳກິນ ນ້ຳໃສ ນັ້ນໃສເດ້ພີ່ນ້ອງເນາະ. ໂອ້ ເລິກບໍ່ຈັກ ເບິ່ງກ່ອນ. ໂອ້ ເຢັນຈ້ອຍໂລດ ພຽງຫົວເຂົ່າ. ເບິ່ງແລ້ວພະລາດໄດ້ ມັນເປັນຕາໄຄນ້ຳນີ້ນະ. ຫຶ? ໂອ້ ນ້ຳໄຫຼຕະຫຼອດເລີຍພີ່ນ້ອງເອີຍ. ຖ້ານ້ຳບໍ່ມີນີ້ ສະອອນເດ້ຂ້ອຍ. ມັນບໍ່ມີປູຫີນບໍ່ນ້ອງ? ບໍ່ມີກະປູຫີນບໍ່? ເຮົາບໍ່ໄດ້ຫາຊື່ໆເນາະ. ເອົາໂຄງໄກ່ມາລໍ້ຕິວ່າໄດ້ກິນ ຍ້ອນບໍ່ຈັກເນາະ. ຈົວປະລະມາລ້ຽງ ຕາມ ເບິ່ງ ດຶງອອກກ່ອນ. ຈັກຈົວປາ. ນ້ຳເລິກບໍ່ຈັກລະ. ຖ້າສະນ້ຳເດ້ ປານະ ຫຼາຍໆ ນະ ຄຸ ຄຸ ນະ ໂຕລະ ຕະລິຄຸ. ໂອ້ ໃສອີ່ຫຼີເດ້ ເຫັນຮອດພື້ນເລີຍນີ້. ຂຸດ ໃສ ເຮົາຄືບໍ່ເຫັນໜໍ່ໄມ້ລະບາດ. ໂອ້ ເທິງໆກໍມີຕາດນ້ຳອີກຕິ. ດີແທ້ຄົນໂດ ບໍ່ໄດ້ມາເອົາໜໍ່ໄມ້ ມາເອົາບັນຍາກາດໃຫ້ເບິ່ງຊື່ໆເດີພີ່ນ້ອງເດີ ເນາະ. ປາດ ປານ້ອຍ ຫຼາຍອີ່ຫຼີ. ເອົາມອງ ອັນ ມອງຖີ່ໆ ຊ່ຳນິ້ວກ້ອຍມາໃສ່ ທີ່ວ່າໄດ້ກິນຍ້ອນບໍ່ຈັກນີ້ເນາະ. ປານີ້ນະ ໃສ່ແລ້ວກໍໄລ່ເດ້. ໂອ້ຍ ພີ່ນ້ອງເນາະ. ຮຶບ ອາຈໍລາວກໍຜ່ານແທ້ໆ ວ່າ ແລ້ວກໍໄດ້ໜໍ່ໄມ້ເຄິ່ງຄ້ອນໝໍ້ ພີ່ນ້ອງເນາະ. ຫຼາຍເລີຍເດ້ນີ້. ສະອອນແຕ່ນ້ຳເພິ່ນນີ້ແຫຼະ ພີ່ນ້ອງເນາະ. ຫຶ? ມັກແຕ່ນ້ຳຕົ້ນຕາດນີ້ແຫຼະຂ້ອຍ. ຍາມນັ້ນນ້ຳຄືຊິຫຼາຍນີ້ເນາະ. ເອົາໂຕ່ງມາໃສ່ນີ້ນະ ເອົາລອກພີ່ນ້ອງເນາະ ໃສ່ລົງໄປນີ້ນີ້ ປານ້ອຍໄຫຼລົງມານີ້ກໍພໍໄດ້ກິນຍ້ອນຢູ່ເດ້ນີ້. ທາງນີ້ເພິ່ນຍັງບໍ່ຮູ້ເຮັດຊິພີ່ນ້ອງເນາະ. ຫີນມີທອງບໍ່ຈັກນີ້. ໂອ້ ດູ ເຫຼືອມາມາກແທ້ເນາະ. ເອົາໄປບົດເອົາທອງເປັນຫຍັງນີ້ ມີບໍ່ຈັກນີ້ເນາະ. ຄອຍຢູ່ຈັກເຮີ້ຍ. ຫຼຽວຫຍັງກະຄືຊິເປັນເງິນເປັນຄຳແທ້ໆ ພີ່ນ້ອງເນາະ. ຊ່ວງຈົນຈັ່ງຊີ້ແຫຼະ ບໍ່ແມ່ນຊ່ວງຈົນ ຊ່ວງຈົນປົກກະຕິ ບໍ່ຈົນຕະຫຼອດ. ເອົາ ໃສ່ລະ ມີຢູ່ບໍ່? ໂອ້ຍ ຄືມັນລື່ນ. ສາລາຕຸ້ຍລົງນີ້ພໍແຮງອີກວ່າ. ອຶບ ບຸກປ່າແຕ່ເຊົ້າໆ ພີ່ນ້ອງເນາະ. ເຂົ້າເຊົ້າບໍ່ທັນກິນ ພາກັນໄດ້ໝົກມັນຄົນລະຫົວ ເຂົ້າປ່າອອນຕອນອອນຕອນ ພໍຍ່າງຊ້ອນກົ້ນກັນໄປ. ໝາກຫຍັງສາລານີ້? ໝາກຫວາຍບໍ່? ບໍ່ແມ່ນເນາະ. ໂອ້ຍ ໂອ້ ໂຢ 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 ຄ່ອຍເດີນ້ອງເດີ. ເຫັນເດ້ ແບບວ່າຮູ້ສຶກວ່າຕື່ນເຕັ້ນໄດ໋ ແບບວ່າຢາກຮູ້ໄປເບິດຫັ້ນນະ. ໂອ້ ເຄືອນີ້ມີໜາມ. ຍ່າງຕາມລຳທານກໍສຸດສ່ຳນີ້ແລ້ວແຫຼະ. ຢ້ານແຕ່ແບັດເບິດປະປະລຸງເດີພີ່ນ້ອງເນາະ. ບັນຍາກາດ ຂ້ອຍສະອອນເດ້ຂ້ອຍນີ້. ນີ້ປາມຶງນະ. ຮະ? ປາບໍ່ລະ? ປານ້ອຍພີ່ນ້ອງ ປາ ບໍ່ແມ່ນປາຄໍກັ້ງໄດ໋ ປາໂຕເທົ່ານີ້ວກ້ອຍ. ເອີ ໂອ້ຍ ປຽກດາກເຂົາເບິດແຫຼະ. ຂໍໂທດຂໍອະໄພພີ່ນ້ອງເນາະ. ເຢັນກົ້ນຈ້ອຍໆ ສະນ້ຳໃສ່ກົ້ນບໍ່ໄດ້ກໍໄດ້. ເພາະວ່າຍາມຝົນຕົກຄັກໆ ບໍ່ກ້າເຂົ້າມາຄືກັນເດ້ພີ່ນ້ອງ. ຢ້ານຕົ້ນໄມ້ຕົ້ນຕອກສະໄລລົ້ມລົງມາໃສ່ນີ້ ຈັ່ງຊີ້ນີ້ ອັນຕະລາຍຢູ່ເດ້ນີ້ເນາະ. ຂ້ອຍຄິດຜິດຫຼືຄິດຖືກເດ້ ພານ້ອງໆເພິ່ນເຂົ້າມາບຸກປ່າປ່າດົງຈັ່ງຊີ້ເນາະ. ຮອດ ໃກ້ຊິຮອດ. ເອີ ຍັງບໍ່ຮອດຊ້ຳ ຍັງດົນ. ໂອ້ຍ ນ້ຳ. ໂອ້ ປານີ້ໂຕໃຫຍ່ຢູ່ເຮີ້ຍ. ໄປເບິດແລ້ວນະບ່າວ. ໂອ້ຍ ບໍ່ນະ ເພາະວ່າມັນໄກໂພດ. ຢ້ານແຕ່ພະລາດເດີນລົ້ມ ລົ້ມເປື້ອນອອກໝົນໝອງໝົດແລ້ວນີ້. ຕາດຫີນ ພະລານຫີນ ປູກກະຕຸບນ້ອຍ ກະຕ໊ອບນ້ອຍຢູ່ກາງປ່ານີ້ ອ້າຍ. ຟັງສຽງຈັກກະຈັ່ນຮ້ອງເບິດມື້ເບິດເວັນແລ້ວເດ້ນີ້. ນີ້ເດ້ຫຼາໜໍ່ໄມ້ນີ້ ເລີຍແລ້ວດິ. ຄືບໍ່ເຫັນ. ອໍ ເອີ ໜໍ່ໄມ້ເລີຍ ນີ້ ໜໍ່ໄມ້ນີ້ຫວານເດີເພິ່ນ. ຫັ້ນເດ ອູ້ ຫຼາຍເຕີບວ່າແມ່. ໂອ້ ຫວານ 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 ເອົາມັນຫວານ. ເອີ ເອົາເລີຍ. ມັນຫວານບໍ່? ໂອ້ ຕົ້ມເນາະ ຕົ້ມຈ້ຳແຈ່ວ. ແຕ່ເຮົາຄິດວ່າໜໍ່ໄມ້ແບບນັ້ນມັນບໍ່ໄດ້ ມັນ ນີ້ ໜໍ່ໄມ້ຫຍັງລະເພິ່ນເອີ້ນນີ້? ໜໍ່ໄມ້ເລຍ ໜໍ່ໄມ້ອາເລຍ. ນີ້ໜໍ່ນີ້ກໍໂພ້ນຂຶ້ນມາຢູ່ນີ້ ເຫັນບໍ່? ແນວທີ່ເຂົາອັນນັ້ນ ແມ່ຈີເຮັດເຮືອນນັ້ນເດ້. ວ່າຖ້າເອີ້ນພະເຮັດ ຫຼາຍເດ້ນີ້ ບ່າວ. ໂດຍ ຮະ? ໜາວບໍ່? ບໍ່ໜາວ. ປ້າມາເອົາກ່ອນອີກ ລອງເບິ່ງກ່ອນ ເຜື່ອມັນໄດ້ຫຼາຍກະລອງ. ຂ້ອຍຄິດວ່າຍັງມັນບໍ່ໄດ້ປົ່ງເດ້. ແນວນັ້ນນະ ຂ້ອຍຄິດວ່າມັນຍັງ ນີ້ນ້ອງຈະດີຂຶ້ນເທິງພຸ້ນ ເຫັນບໍ່ພຸ້ນ? ຕອນນັ້ນເຂົາຂຸດ ຫຼາຍເດ້. ນັ້ນນະ ເຫັນບໍ່? ສອງໜໍ່ພຸ້ນ. ໜໍ່ແບບໃດ? ນີ້ນະ ໜໍ່ນີ້ນະ. ໂອ້ ແມ່ນແລ້ວນ້ອງ. ເອີ້ນໜໍ່ຫຍັງນະ ເຂົາເອີ້ນນະ? ໜໍ່ໄມ້. ບໍ່ ອະບັງອາເລຍ ອະບັງອາເລຍ. ໂດຍ. ບ້ານອ້າຍເຫັນນີ້ເປັນແນວນີ້ ເອີ້ນໜໍ່ໄມ້ເບິດ ໜໍ່ໄມ້ໄລ່ ໜໍ່ໄມ້ບົງ ບ່າວຮູ້ກໍໄດ້. ໂອ້ໂຫ ຫາກເອົາອວຍໆ ມັນໜັກ ຈະຂຶ້ນຍາກແລ້ວ ບໍ່ຂຶ້ນກໍຢ້ານລະບ່າວ ເລາະເອົາແຖວນີ້ກໍພໍແລ້ວເນາະ. ພຸ້ນນະ ນັ້ນໆໆ ເຫັນບໍ່? ນີ້ນ້ອງ ນີ້ນ້ອງ ນີ້ ອັນນັ້ນນະ ນີ້ໆ ລະ ໂອ້ຍ ແກງແຊບພໍແລ້ວເລີຍນີ້ ພີ່ນ້ອງເນາະ. ມາລຸງ FC ເຫັນສະອອນໜໍ່ໄມ້ ພີ່ນ້ອງເນາະ ຫຼາຍກະດອກ. ຢູ່ບ້ານນາບ່າວມີບໍ່ໜໍ່ໄມ້ແບບນີ້? ໜໍ່ໄມ້ແບບນີ້ຫາຍາກ ທາງບ້ານນາບ່າວບໍ່ຄ່ອຍມີ. ອັນນັ້ນ ນັ້ນຢູ່ນັ້ນມີ ນັ້ນຢູ່ນັ້ນ. ບ້ານນ້ອຍມີແຕ່ໜໍ່ໄມ້ໄຜ່ບ້ານ ໜໍ່ໄມ້ທີ່ມີໜາມນັ້ນນະ. ໜໍ່ໄມ້ແບບນີ້ນະບ່າວ ບັກຫຼາຍໆ ສົ້ມ ເອົາໄມ້ເອົາຫໍ່ ເອົາ ໄມ້ເອົາຫໍ່ບໍ່? ຢູ່ບ້ານກະດາບເຂົາບໍ່ໃຫ້ເອົາເດ້. ເອົ້າ ເປັນຫຍັງນະ? ເອົານະ ເຂົາປັບໃໝ 10 ລ້ານ. ເອົ້າ ເພິ່ນຄືປັບລະ? ອັນໜຶ່ງເດ້ ເຂົາບໍ່ໃຫ້ ບ່ອນນັ້ນນະ ພິພາກສາເຂົາບໍ່ໃຫ້ເອົາເລີຍ. ເຂົາຈຳເດ້ ໃຜກໍບໍ່ໄດ້ເອົາ. ເຈົ້າຂອງເອງກໍຍັງບໍ່ເອົາ ເອົາບໍ່ໄດ້. ເລີຍ ໜໍ່ໄມ້ບັກຫຼາຍ ນີ້ຊ່ຳນີ້ ມັນເກີດ. ໂອ້ ຄົນທີ່ລັກເອົາ ເຂົາປັບໃໝ 10 ລ້ານເລີຍ. ໂອ້ ຍັງລັກ ອັນໜຶ່ງ ໂອ້ ປະມານຊົ່ວໂມງລັກ. ຕົກໃຈນຳອາຈໍເຈົ້ານີ້ເດ້ ແຕ່ເຂົາບໍ່ເຫັນໂຕ. ເລີຍ ໂອ້ ສະອອນແຕ່ນ້ຳໄຫຼດີ ໄຫຼຄັກ ໄຫຼມ່ວນ ໄຫຼງາມດີ. ເຈືອໆນະ ບໍ່ລຽງນະ ຕະລັງນະ. ໂອ້ ກໍເຄີຍປະໜຶ່ງເຢິງແຫຼະ. ນະ ກຸຕະລັງ ກຸດັງ ກຸດັງ. ໄປຄື 5 ໂມງ 6 ໂມງນີ້ເນາະ ເຮົາເມືອແຕ່ພູນະ. ຫຶ? ເຮົາຕອນເຮົາສອນນະ 6 ໂມງ. ໂອ້ 6 ໂມງແລງນີ້ບໍ່? ແມ່ນ ສັກພັກໜຶ່ງ ຄຳບ່າວກ່ອນ ບ່າວລົບ. ໂອ້ຍ ລົງເລິກໂພດພີ່ນ້ອງເນາະ ເຫັນໃສໆ ຊິແນມເຫັນຊິບັກເລິກເດ້ ນີ້ຄືວ່າ ເບິ່ງ ຊິລອງຍ່າງເບິ່ງ. ໂອ້ ພຽງຂໍ້ຂາເລີຍນະ. ປ້າ ບ່າວ. ພຸ້ນ ນ້ຳວົນຢູ່ນີ້ ລະວັງນ້ຳເລິກເດ້ນ້ອງໃຈດີ ທາງນັ້ນຂ້ອຍວ່າ ເລິກບໍ່? ທາງນີ້ບໍ່? ນີ້ບໍ່ ນີ້ ຖ້າມີຫາ. ເອົ້າ ເອົ້າ ເອົ້າ. ໂອ້ ຂ້ອຍຄິດວ່າ ຄ່ອຍ ໆ ຕົກຕາຍ. ນີ້ນ້ອງເພິ່ນພໍ້ໜໍ່ໄມ້ອີກແລ້ວ ບໍ່ພໍ້ບໍ່? ອັນນີ້ເປັນປ່າກ້ວຍເພິ່ນຄືກັນເນາະ. ຮຶບ ໝາພໍ້ຫຍັງ? ໂອ້ ຮຶບ ເປັນປ່າກ້ວຍເພິ່ນບໍ່ນີ້? ເປັນກ້ວຍປ່າບໍ່ລະ? ແມ່ນອີ່ຫຼີ. ນີ້ບໍ່? ມັນກໍບໍ່ໄດ້ຮົກພໍພີ່ໃດ ນີ້ ມັນກໍທຳມະດາຢູ່ນີ້ແຫຼະກໍໄດ້. ນ້ອງໜູປູປີກ ຊັ້ນຊິກິນນາກ້ວຍນີ້ເນາະ. ເພາະວ່າບໍ່ຫາບ່ອນນີ້ ບ່ອນນີ້ຖ້າມີຫຼາຍນະ. ຫຶ? ບ່ອນນີ້ຄືບໍ່ມີ. ຄົນຫາແລ້ວບໍ່ຈັກ ຄົນຫາງ່າຍໂພດ. ມາເດີນ້ອງ ອັນ ນ້ອງຫຍັງເກາະ ນ້ອງລຽງ. ຂຶ້ນຈາກນ້ຳມາລຸຍບົກອີກບາດໜຶ່ງເນາະ. ໂອ້ຍ ແທ້ນີ້ຫາງ່າຍໂພດ ເພິ່ນກໍຫາເອົາໄປເບິດນີ້ເນາະ. ໂອ້ ຖ້າມີໜໍ່ໄມ້ນະ ມັນໜໍ່ໄມ້ໃຫຍ່ເດ້ ແຖວນີ້ແຫຼະ. ບໍ່ເຫັນ ບໍ່ເຫັນຈ້ອຍ. ເຂົາຕ້ອງສັບຫາບໍ່? ເປັນສູດຂອງນ້ອງເພິ່ນ ສັບຫາ ຖ້າວ່າມັນກຶກ ຫຼືມັນອວດ ແລ້ວເພິ່ນຊິຂຸດເບິ່ງ ວິທີສັບຫານີ້ແຫຼະ. ໂອ້ ປະມານແບບນີ້ ຫາແບບທີ່ເຮົາບໍ່ໄດ້ເລີຍ ກຳລັງຮຽນແບບທີ່ເຮົາໄດ້ຢູ່ແຕ່ໜໍ່ຂາວໆ ຂຸດເອົາເລີຍ. ຕ້ອງຂຸດຫາເນາະ. ຂຸດຄົນນີ້ລະຂຸດ. ເອີ ເອົາ ໃສ່ລະ ພໍ້ຢູ່ບໍ່ລະ? ອຶບ ໂອ້ຍ ຕົກໃຈເດ້ ອາຈໍນີ້ ຫຶ ອໍ ຕົກຢູ່ນີ້ ນີ້ເດ້ ຜູ້ຈັກຫຼາຍນີ້ ພໍດີແກງແຊບແລ້ວຊັ້ນ ເອົາອີກ ເອົາອີກຈັກໜ້ອຍໜຶ່ງ ກໍພໍດີຄັກແລ້ວ. ໂອ້ ຄຳແຊບວ່າບ່ອນຕົງໃຈຈິງໆ ເນາະ ເຮົາໄປຫາບ່ອນເຮືອນ ບ່ອນເຮົາ ພໍແຕ່ງແຕ່ດຶກ ສຳເລັດແລ້ວ ເຮົາຍັງບໍ່ເຂົ້າເດ້ຢູ່ນະ. ໂອ້ ຢູ່ໃນຫັ້ນບໍ່? ໄປ ໄປຊັ້ນໄປ. ເອົາ ຫາກັນພໍໄກເຕີບພີ່ນ້ອງເນາະ ກະຊິພາກັນອວຍຄືນແລ້ວແຫຼະເນາະ ເລີ່ມຫິວເຂົ້າແລ້ວເດ້ນີ້ ເອົາໄປແກງຕອນບ່າຍ ພໍດີແຫຼະ ທາງລຸງເຮີບເພິ່ນສະຫຼົວສະເລ່ຍມາພີ່ນ້ອງເນາະ. ໂອ້ ຍ່າງຂຶ້ນນັ້ນໄດ້ບໍ່? ໂອເຄ ພີ່ນ້ອງເນາະ ປ່ຽນເສັ້ນທາງເນາະ ຫຼັງຈາກທີ່ວ່າ ອ້າວ ປ່ຽນເສັ້ນທາງບໍ່ ຫຼືທາງເກົ່າ? ໄປ ເຈົ້ານຳທາງໂລດ. ໂອ້ຍ ຢາກອາບນ້ຳຈັກບາດເດ ຄືຊິສະໃຈຄັກ. ຍັງເຊົ້າຢູ່ພີ່ນ້ອງ ຢ້ານໜາວ. ອຶບ ອຶບ ອຶບ. ບໍ່ ບໍ່ຄ່ອຍວ່າ ບໍ່ໃຫ້ໄປຟັງ ເອົາ ເສັ້ນທາງເກົ່າພີ່ນ້ອງເນາະ ກັບໄປກະ ທາງນ້ອງເພິ່ນວ່າມີອີກບ່ອນໜຶ່ງ ລືມເຂົ້າໄປເບິ່ງເນາະ ໃນບ່ອນທີ່ເຮົາລົງມາຕອນແລກພີ່ນ້ອງເນາະ ໃກ້ໆບ້ານເຮົາ ເອົາໄວ້ກິນຍາມແບບເລັ່ງດ່ວນ ກະດີຄືກັນໄດ໋ເນາະ. ດຽວກັບໄປແລ້ວຊິໄປເບິ່ງອີກເທື່ອໜຶ່ງພີ່ນ້ອງເນາະ ຖ້າວ່າມັນຊິມີຫຼືບໍ່ເນາະ ຫຼືວ່າຊິໄດ້ສ່ຳນີ້ ກະລຸ້ນເບິ່ງນຳກັນ. ແບັດຂະນ້ອຍເບິດບາດພີ່ນ້ອງເອີຍເນາະ. ໃສ່ລະ ອຶບ ເອົ້າ ຄັນຊັ້ນທາງບ່າວເຜິ້ງຂໍຕົວລ່ຳລາກ່ອນພີ່ນ້ອງເນາະ ສຳລັບຄລິບນີ້ ໄດ້ພົບພໍ້ກັນຄລິບໜ້າກໍແລ້ວກັນພີ່ນ້ອງເນາະ. ເດີນທາງກັບເສັ້ນທາງເກົ່າ ແຕ່ວ່າພຸ້ນແຫຼະ ອອກໄປພໍ້ກັນຢູ່ນອກເນາະ ລຸ້ນເບິ່ງວ່າຊິບ່ອນໃດເນາະ. ເອົາ ສຳລັບຄລິບນີ້ໄປແລ້ວພີ່ນ້ອງເນາະ ຢູ່ດີມີແຮງເດີພີ່ນ້ອງເດີເນາະ ຝາກຕິດຕາມຮັບຊົມທີມງານສະພານບຸນເຮົາແດ່ເດີເນາະ. ສຳລັບຄລິບນີ້ທາງບ່າວເຜິ້ງໄປແລ້ວພີ່ນ້ອງເນາະ ສະບາຍດີເຈົ້າ.